ສະບາຍດີອີກເທື່ອໜຶ່ງເດີພີ່ນ້ອງ. ບ່າວສວນເພິ່ນມາແລ້ວເນາະ. ໄປຫາເພິ່ນນຳກັນ. ບ່າວສວນມາຮອດແລ້ວນະທຸກຄົນ. ກີ້ໜຶ່ງຫັ້ນນະ ມີພໍ່ເພິ່ນເນາະ ມາຕໍ່ກັນຢູ່ທີ່ EP 2 ກໍວ່າໄດ້ ຫຼືວ່າເປັນຄລິບຕອນທີສອງພຸ້ນນະ. ໄດ້ຢູ່ບໍ່ເຄິ່ງໄປຂາຍຕະຫຼາດນ້ອຍ ຫຼືວ່າຈັ່ງໃດ? ມາເບິ່ງນຳກັນເດີທຸກຄົນ. ເພິ່ນກໍຂຽວແດດໄປ. ຕອນນີ້ 5 ໂມງ 6 ໂມງແລ້ວ ຈັ່ງວ່າແດດແຮງອີ່ຫຼີຫຼໍ. ນາງພິນ ສະບາຍດີເດ້ ສະບາຍດີປ້າລຸງເດ້. ສະບາຍດີປ້າລຸງ. ສະບາຍດີປ້າກິມ. ມາແຕ່ໃສນີ້ຫະ? ຊື້ເກີບ. ຊື້ເກີບເນາະ. ເອີຍ ເປັນລະຍ່ຽມແຫຼະ. ບໍ່ໃຫ້ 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 ຄົນເກັ່ງບໍ່ໃຫ້ ບໍ່ໃຫ້ເດີ ຄົນເກັ່ງເດີ ຄົນເກັ່ງບໍ່ໃຫ້ເດີ. ເພິ່ນຫາກະມາຮອດກີ້ໜຶ່ງນີ້ທຸກຄົນ. ໄດ້ຍິນຂ່າວວ່າບ່າວສວນໄປຊື້ກະຕ່າໄດ້ຢູ່ບໍ່? ໄມ່ໄດ້ຈ້ຳ. ໄປຫາ ໂອ້ ຊື້ເກີບໃຫ້ລູກ ແລ້ວກະຍັງບໍ່ທັນໄດ້ພໍ. ນີ້ເງິນມີພໍຊ້ຳທຸກຄົນ. ຍັງບໍ່ພໍໄປຕະຫຼາດກະຕ່າ. ໂອ້ ໄດ້ໄປຫາຊື້ກໍໄດ້. ໄດ້ບໍ່? ໄດ້. ໂອ້ ໄປຫາຊື້ ຫາເງິນຍັງບໍ່ທັນໄດ້ພໍ. ເງິນມີພໍ ຊື້ເຄື່ອງ ຊື້ກະຕ່າກໍໄດ້ ໄປຢູ່ຕະຫຼາດແກ້ງກອກ. ໂອ້ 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 ແຕ່ວ່າເງິນຍັງບໍ່ທັນພໍເນາະ. ສະບາຍດີເດີ. ເນາະ ສະບາຍດີບ່າວບາງ. ໃຫ້ຢູ່ດີມີແຮງ. ໂດຍ ເພິ່ນກຳລັງມາຮອດທຸກຄົນ. ໂດຍ ກຳລັງມາຮອດ. ເພິ່ນເງິນມີພໍຊ້ຳເນາະ. ໂດຍ ວ່າຢາກໄປມື້ຄືນນີ້ແຫຼະ ວ່າຢາກໄປ ຍັງບໍ່ທັນໄດ້ມີເງິນ. ຄືວ່ານີ້ກະໄດ້ຂ່າວດີ ໄດ້ ໂອ້ ເງິນນຳຜູ້ຫຼັກຜູ້ໃຫຍ່ ບ່າວນົງ. ໂອ້ ແລ້ວກະບ່າວບາງ ແລ້ວກະເງິນນຳບ່າວນົງເອົາມາໃຫ້. ໂດຍ ຄືວ່າຜູ້ຫຼັກຜູ້ໃຫຍ່ລຸງຄູນ ຜູ້ຫຼັກຜູ້ໃຫຍ່ລຸງຄູນ ເພິ່ນຢູ່ໄທ ໃຫ້ຢູ່ດີມີແຮງ ໂອ້ ເພິ່ນກັບບ່າວນົງ. ໂດຍ ສາທຸ ເພິ່ນມອບໃຫ້ ໂອ້ຍ ພີ່ນ້ອງເອີຍ ເພິ່ນສະໜັບສະໜູນເນາະ. ໂດຍ ສະໜັບສະໜູນບ່າວສວນ ຂະນ້ອຍນີ້ແຫຼະ. ໂດຍ 1000 ບາດ 1000 ບາດ. 1000 ບາດ. ໂດຍ ໄປພີ່ນ້ອງເອີຍ ດີອົກດີໃຈ. ໂດຍ ຍັງ ຂະນ້ອຍກໍຍັງບໍ່ພໍ 1000 ບາດກໍ 600,000 ເນາະ. ໂດຍ ຂະນ້ອຍກໍຍັງບໍ່ພໍ ເງິນກໍຍັງບໍ່ພໍ ເພິ່ນຊິ ອັນ ຄືຜູ້ຫຼັກຜູ້ໃຫຍ່ຝາກໃຫ້ ໂອ້ ບ່າວສວນ ແລ້ວກະ ໂດຍ ເບິດສຸຜູ້ສຸຄົນ. ໂດຍ ກະໃຫ້ເບິ່ງແຍງບ່າວສວນແດ່ ຊ່ວງນີ້ກະຍັງບໍ່ທັນໄດ້ໄປຂາຍເຄື່ອງຂາຍຂອງ. ໂດຍ ເພາະວ່າອັນ ມາຄລິບກ່ອນນັ້ນ ພໍດີວ່າສາວນ້ອຍວ່າ ອ້າວ ບ່າວສວນໄປຫາຊື້ເຄື່ອງວ່າຊັ້ນ ມາຖ້າເຫິງເຕີບ ມີເຫັນວ່າ ອ້າວ ບ່າວສວນຄືເຫິງແທ້ວ່າ. ແລ້ວກໍໄປເລາະແຖວເມືອງ ແລ້ວໄປຫາໝູ່ຄູ່ບ່ອນ ບ່ອນຊື້ເຄື່ອງ ຄົນຢູ່ເມືອງພຸ້ນແຫຼະ. ແລະດຽວນີ້ກໍບ່າວນົງກໍມອບໃຫ້ເງິນ ໂອ້ ກໍຈຳນວນ 1000 ບາດ ຂອງຜູ້ຫຼັກຜູ້ໃຫຍ່. ບ່າວນົງ ບ່າວນົງເພິ່ນກໍເຮົາມາຢູ່ບໍ່? ມາແຕ່ປະເທດໄທ. ໂອ້ ຫຍັງເນາະ ໃຫ້ບ່າວນົງຢູ່ດີມີແຮງກັບຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ເປັນສະພານບຸນເນາະ. ໂດຍ ມື້ໜ້າກະບ່າວສວນຊິຜູກຄໍຕໍ່ແຂນ ຊິມີຄຳອວຍພອນໃຫ້ຜູ້ຫຼັກຜູ້ໃຫຍ່ກັບ ໂດຍ ບ່າວນົງ ກັບຜູ້ຫຼັກຜູ້ໃຫຍ່ກັບລຸງຄູນຢູ່ປະເທດໄທ. ໂດຍ ກະບໍ່ໄດ້ມີຄູບາອາຈານ ບ່າວສວນນີ້ກະຊິຜູກແຂນແບບອວຍພອນອວຍໄຊ ຄຳອວຍພອນໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ເທວະດາຮັກສາເບິ່ງແຍງໃຫ້ເດີ ໃຫ້ ຢ່າໃຫ້ມີ ຄວາມຕັ້ງໃຈເນາະ. ໂດຍ ຢາກໃຫ້ຜູ້ຫຼັກຜູ້ໃຫຍ່ ເພາະວ່າບ່າວສວນນະ ເພິ່ນໄດ້ຕັ້ງມົກຕັ້ງໃຈໄວ້ແລ້ວນະ ພໍ່ແມ່ພີ່ນ້ອງ ວ່າຢາກອັນໄດ້ລົດເປັນຂອງຕົວເອງເນາະ ກໍເລີຍດີ້ນລົນຄືເວົ້າຫັ້ນແຫຼະ. ແຕ່ວ່າເພິ່ນນະຍັງບໍ່ທັນໄດ້ມີທຶນທີ່ຈະໄປຊື້ເອົາເຄື່ອງເນາະ ໂດຍ ເຄື່ອງທີ່ເຂົາຂາຍຫັ້ນແຫຼະ. ຄື ເພາະວ່າເງິນ 1,000 ກະບໍ່ຮູ້ວ່າເພິ່ນຊິຊື້ອີ່ຫຍັງໄດ້ແດ່ຫັ້ນນະ. ໂດຍ ແຕ່ວ່າຕົວນີ້ກະຊິຜູກແຂນຜູ້ຫຼັກຜູ້ໃຫຍ່ເພິ່ນ ໂອ້ ຮອດມື້ໄດ້ເງິນໄດ້ຄຳພຸ້ນແຫຼະ. ອັນນີ້ບ່າວບາງກໍມາອັບເດດໃຫ້ເບິ່ງຫັ້ນນະ ພໍ່ແມ່ພີ່ນ້ອງ. ບາງຄົນກໍອາດຈະຮູ້ຈັກ ຢາກຮູ້ຈັກວ່າບ່າວສວນເພິ່ນຊິໄປຊື້ເຄື່ອງມື້ໃດ ເພິ່ນຊິໄປອັນຂາຍຕະຫຼາດພຸມພວງມື້ໃດຫັ້ນນະ. ໂດຍ ກໍຍັງຢາກວ່າຢາກໄປມື້ວັນແຂງໆແດ່ ວັນອັງຄານ ຫຼືວັນຄານເນາະ ບ້ານເຮົາເອີ້ນເນາະ. ວັນຄານ ຫຼືວ່າວັນອີ່ຫຍັງເດ້ຈັ່ງດີນີ້ ກະນີ້ກະຢາກຮູ້ວ່າວັນໄປຫາເງິນແບບ ຜູ້ໃດຮູ້ຈັກກະແນະນຳບອກເພິ່ນແດ່ ພໍ່ແມ່ພີ່ນ້ອງ. ວັນດີຫັ້ນ ວັນດີວັນງາມ. ວັນດີວັນງາມ ໂດຍ ເພິ່ນວ່ານະ ຖ້າຜູ້ໃດຮູ້ກະບອກຄອມເມັນມາໄດ້ເນາະ ດຽວບ່າວບາງຈະມາບອກບ່າວສວນອີກເທື່ອໜຶ່ງ ທຸກຄົນເອີຍ ເພື່ອຢາກໃຫ້ອັນ ມີເງິນມີຄຳເກັບອັນນັ້ນເນາະ ບ່າວສວນເນາະ. ເຮົາກໍຢາກໄປເປັນຫຼັກເປັນ ອອກມື້ທີ່ວ່າ ມື້ ມື້ທີ່ມື້ງາມຍາມດີ ເພາະວ່າເປັນມື້ໄປຫາເງິນຫາຄຳປະມານນີ້ນະທຸກຄົນ. ແລ້ວກໍຕາມຄວາມເຊື່ອຂອງຊາວບ້ານນັ້ນແຫຼະເນາະ. ໂດຍ. ບາງຄົນກໍເຊື່ອ ບາງຄົນກໍບໍ່ເຊື່ອ ກໍບໍ່ເປັນຫຍັງ ໂຕນີ້ກໍໄດ້. ໄປແບບບໍ່ມີວັນກໍໄດ້. ແມ່ນໆ ມັນກໍອີງຕາມເນາະ ອີງຕາມບຸກຄົນທີ່ວ່າຢາກ ເຄີຍຖືແບບ ຖືແບບນັ້ນ ດຳໄຮ່ດຳນາກໍແບບຖືແບບວັນງາມ ເວົ້າງ່າຍໆ ຫາເງິນຫາຄຳກໍຢາກໃຫ້ງາມ. ອັນນີ້ກໍຝາກບອກຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ບ່າວນ້ອງ ແລ້ວກໍຜູ້ຫຼັກຜູ້ໃຫຍ່ຢູ່ເມືອງປະເທດໄທ ໂດຍ ລຸງຄູນ ທີ່ໃຫ້ເງິນບ່າວສວນ ໂດຍ ໃຫ້ໄປຂາຍເຄື່ອງຂາຍຂອງ ກໍໃຫ້ໄດ້ກຳໄລ ມື້ໜ້າມື້ໃນພຸ້ນແຫຼະ ປະມານເດືອນພຸ້ນແຫຼະ ຈັ່ງຊິໄດ້ຜູກແຂນເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນ. ຜູກແຂນກໍຜູກແຂນ ບ່າວນົງຊິອວຍພອນໃຫ້ເພິ່ນ ໃຫ້ຢູ່ດີມີແຮງ ເບິດສູ່ຄູ່ສູ່ຄົນໃນຄອບໃນຄົວ ຜູ້ຫຼັກຜູ້ໃຫຍ່ ສາທຸ ເທວະດາຮັກສາເບິ່ງແຍງ ຢ່າໃຫ້ລາວມີພະຍາດໂລຄາເດີ. ອວຍພອນອວຍໄຊກໍໃຫ້ ອັນນີ້ກໍຄື ໝັ້ນຍືນ ກັບຈານບາງກໍໃຫ້ໝັ້ນຍືນ ໝັ້ນຍືນ. ສາທຸ ສາທຸ ບ່າວສວນເພິ່ນ ຈານບາງຢູ່ດີມີແຮງ ອວຍໄຊໃຫ້ພອນ ພໍ່ແມ່ພີ່ນ້ອງເອີຍເນາະ. ມາທາງພີ້ບ່າວສວນ ອັນເປັນແນວໃດ ລົດນີ້ກໍຂີ່ສະດວກສະບາຍຢູ່ບໍ່ ຫຼັງຈາກອອກມາໄດ້ ໂດຍ ມື້ທີສອງບໍ່ມື້ນີ້? ມື້ນີ້ຫາເປັນມື້ທີສອງ ມື້ທີສາມ. ໂອ້ ມື້ທີສອງ ພໍ່ແມ່ພີ່ນ້ອງ ກະຂີ່ອອກໂຕໄດ້ປົກກະຕິ ບໍ່ໄດ້ມີສຽງກອກໆແກກໆ. ໂດຍ ບໍ່ໄດ້ມີສຽງກອກໆແກກໆ. ນັ້ນເດ້ ພໍ່ແມ່ພີ່ນ້ອງ ເປັນລົດຄຳລົດຄູນເດ້ນີ້ ເພິ່ນກໍມີດອກໄມ້ຜູກແຂນ ຜູກແຂນຜູ້ຫຼັກຜູ້ໃຫຍ່. ເພິ່ນຜູກຄໍຕໍ່ແຂນລົດ. ແຂນໃຫ້ພໍ່ຜູກໃຫ້ ຢ່າດື້ເດີ ຢາກໄປຂາຍເຄື່ອງນີ້ກໍຢາກໃຫ້ໄດ້ກຳໄລ. ໂອ້ ແມ່ນແຫຼະ ເພື່ອຢາກ ເວົ້າງ່າຍໆ ກໍຄືຢາກຂາຍເຄື່ອງ ແລ້ວກໍຢາກເອົາເງິນຕົວນັ້ນມາຖອກລົດ ແລະ ເພື່ອຈະໄດ້ເປັນຂອງຕົວເອງເນາະ. ໂດຍ ແທ້ຈິງ ບ່າວສວນນະວ່າຊິຖອກເງິນນະ ລ້ານຫ້າຫັ້ນ. ຄ່າລົດຫັ້ນລ້ານຫ້າ ລ້ານຫ້າເປັນເງິນກໍປະມານ 2000 ເນາະ. ໂດຍ ຖອກລ້ານຫ້າ ບັດນີ້ບ່າວສວນຢາກຫາໃຫ້ມັນທ່ວງທັນ ຢາກຖອກໃຫ້ຄ່າລົດນີ້ໃຫ້ມັນເປັນ 700,000. ໂອ້ ເດືອນລະ 700,000 ກີບ. ໃຫ້ມັນຫຼຸດລົງ ໃຫ້ມັນຫຼຸດລົງຈາກລ້ານເນາະ. ໂດຍ ໃຫ້ມັນຫຼຸດລົງຈາກລ້ານ. ໂອ້ ເດ້ໆ ພໍ່ແມ່ ກໍເລີຍບໍ່ມີຕົ້ນທຶນ ຢາກໄປຫາດຽວນີ້. ແລ້ວກໍຄ່ອຍເປັນຄ່ອຍໄປນີ້ແຫຼະ ລົດກໍຊິເປັນລົດໄທແລ້ວນີ້. ຮອນດ້າເດ້ພີ່ນ້ອງເອີຍ ຮອນດ້ານີ້ກໍຂອງໄທ ແຕ່ວ່າອັນນີ້ຈະເປັນໂລໂກ້ທີ່ວ່າອອກຢູ່ລາວຫັ້ນແຫຼະເນາະ. ແຕ່ວ່າຊື້ຢູ່ໄທກໍຈະບໍ່ມີໂລໂກ້ຕົວນີ້. ລົດຢູ່ລາວຫັ້ນແຫຼະ. ເອົ້າ ອັນນີ້ແຫຼະ ເພິ່ນກໍວ່າຂີ່ໄດ້ສະດວກສະບາຍ ເພິ່ນແລ່ນຕະຫຼາດນ້ອຍກໍສະດວກສະບາຍເດ້ພີ່ນ້ອງ ເພາະວ່າເປັນລົດໃໝ່ເນາະ. ຊິໄປເປັນໝົດມື້ເລີຍໄດ໋. ໝົດມື້ເລີຍ. ເຕັມມື້ ເຕັມຍາມເລີຍ. ເຕັມມື້ເລີຍ. ຕາເວັນປານນີ້ຈັ່ງຊິມານີ້. ໂອ້ ປະມານວ່າສ່ຳເລີກການເນາະ ເລີກວຽກ ປະມານ 4 ໂມງ 5 ໂມງ. ປະມານ 4 ໂມງເນາະ ອັນນີ້ກໍຊິແລງໂພດນີ້. ປະມານ 4 ໂມງ ເພິ່ນກໍຊິກັບມາເຮືອນມາຊານອີກ. ມາເຮືອນມາຊານນີ້. ກໍຄືສາວນ້ອຍເພິ່ນໄດ້ເວົ້າຫັ້ນແຫຼະ ວ່າເພິ່ນກໍຊ່ອຍກັນຫາ ຕີ 3 ຕີ 3 ພໍ່ແມ່ພີ່ນ້ອງ. ເຮົາຊິເອີ້ນວ່າ 3 ໂມງເນາະ. ແມ່ນ. 3 ໂມງເຊົ້າ. 3 ໂມງເຊົ້າຄືອອກເດີນທາງ. 3 ໂມງເຊົ້າ. ເດີນທາງແຕ່ເຊົ້າ. ເອົ້າ ນີ້ແຫຼະ ພໍ່ແມ່ພີ່ນ້ອງເພິ່ນກໍຢູ່ພ້ອມໜ້າພ້ອມຕາກັນເດ້ ຫາກໍມາແຕ່ເມືອງຊົນກີ້ໜຶ່ງຫັ້ນເພິ່ນກໍໄດ້. ໂດຍ. ພໍດີເພິ່ນກຳລັງເຮັດຢູ່ເຮັດກິນ. ຕ້ອງໄດ້ໄປພຸ້ນ ເມືອງຈຳພອນພີ່ນ້ອງ. ຂຶ້ນ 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 ຂຶ້ນນັ່ງ ຂຶ້ນນັ່ງ ບືນ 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 ບືນ. ບືນໆ. ຝາກບອກຜູ້ຫຼັກຜູ້ໃຫຍ່ ພໍໄດ້ຫາເງິນລ້ຽງລູກ. ແມ່ນ. ເດີ ຜູ້ຫຼັກຜູ້ໃຫຍ່ ລູກກໍຍັງນ້ອຍໆ ພໍ່ແມ່ພີ່ນ້ອງເອີຍ. ບ່າວສາລີ ບ່າວນົງ ໃຫ້ເບິ່ງເນາະ ບ່າວສວນນີ້ເດີ ພໍໄດ້ຫາເງິນເບິ່ງລູກ. ເພິ່ນເລີຍທີ່ຮັບຊົມເບິ່ງເນາະ. ກໍບໍ່ວ່າລ່ຳລວຍດອກ ພໍໄດ້ເບິ່ງລູກ ໂດຍ ພໍໄດ້ຫາເຂົ້າຫານ້ຳ. ໂດຍໆ. ສາທຸ ອາຍຸໝັ້ນຂວັນຍືນ. ກໍຄືເພິ່ນໄດ້ຕັ້ງໃຈໄວ້ ກໍໃຫ້ເພິ່ນປະສົບຜົນສຳເລັດນັ້ນແຫຼະ ພໍ່ແມ່ພີ່ນ້ອງ ອວຍພອນໃຫ້ເພິ່ນເດີ FC ທຸກຄົນເນາະ. FC ບ່າວສວນກໍຄືຊິຫຼາຍຢູ່ພີ່ນ້ອງເອີຍ ເພາະວ່າບາງກໍຄ່ອນໆເຮົາມາຖ່າຍ ຄ່ອນໆບໍ່ໄດ້ເຂົ້າມານະ ພໍດີຖືກມື້ວ່າງແດ່ ກໍເລີຍໄດ້ເຂົ້າມາຖ່າຍໃຫ້ເບິ່ງທຸກຄົນ. ການເປັນຢູ່ ຫຼືວ່າການດຳລົງຊີວິດຂອງບ່າວສວນກໍພັດທະນາຂຶ້ນໄປເນາະ ບໍ່ວ່າຈະການເຮັດສວນເນາະ ການເຮັດສວນ ແລ້ວກໍໄຕ່ເຕົ້າມາຮອດການດາວລົດ ເພື່ອຈະໄດ້ເປັນຂອງຕົວເອງເນາະ ກໍຄືດີ້ນລົນສຸດຍອດ ພໍ່ແມ່ພີ່ນ້ອງ ດີ້ນລົນຄົ້ນຄວ້າຫາ ເພື່ອຢາກໃຫ້ ນີ້ແຫຼະ ຜູ້ນ້ອຍໆນີ້ເນາະ ມີອະນາຄົດທີ່ດີ ແລ້ວກະພຸ້ນ ສາມສີ່ຄົນລູກເພິ່ນນະເນາະ ເພິ່ນຢາກໃຫ້ລູກສາວລູກຊາຍເພິ່ນນະ. ກໍຂອບພະຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ ບ່າວແສນ ບ່າວລາວ ທີ່ຊ່ອຍບ່າວສວນ ໂດຍ ຖິ້ມຊີວິດແບບບໍ່ມີປະໂຫຍດແລ້ວ ແຕ່ກໍ ແມ່ນແຫຼະ ເພິ່ນເກັບຊີວິດບ່າວສວນ ຈົນວ່າ ມາໄວ້ ໄດ້ ຈົນວ່າໄດ້ດີ ດີ ເທົ່າຄຸມື້ນີ້. ແມ່ນແຫຼະ. ສາທຸ ບ່າວແສນ ບ່າວລາວ ພາເພີນ ໃຫ້ໝັ້ນຍືນ ຢູ່ດີມີແຮງກັບຜູ້ຫຼັກຜູ້ໃຫຍ່ເພິ່ນເດີ ບ່າວແສນ ບ່າວລາວ ເກັບຊີວິດ ໂດຍ ບ່າວສວນໄວ້ ສາທຸ ໝັ້ນຍືນ. ໂດຍ ພີ່ນ້ອງເນາະ ເພິ່ນກໍຢາກໃຫ້ລູກເພິ່ນນັ້ນແຫຼະ ສາມສີ່ຄົນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ຢາກໃຫ້ມີອະນາຄົດທີ່ດີເນາະ ເພິ່ນກໍເລີຍເລີ່ມເນາະ ເລີ່ມຕັ້ງໂຕໃໝ່ ເລີ່ມຍ່າງໃໝ່ ເລີ່ມຕັ້ງໃໝ່ນັ້ນແຫຼະ FC ທຸກຄົນເອີຍ. ນີ້ເດີ ເປັນກຳລັງໃຈໃຫ້ບ່າວສວນ ເພື່ອໃຫ້ເພິ່ນປະສົບຜົນສຳເລັດແດ່. ບ່າວບ້າງກະເປັນສື່ກາງເດີພີ່ນ້ອງ ສື່ກາງໃຫ້ FC ຫັ້ນໄດ້ເຫັນເນາະ ໄດ້ເຫັນວ່າ ບ່າວສວນນີ້ພັດທະນາຂຶ້ນໄປ ມີການປ່ຽນແປງເນາະ ມີການແບບວ່າດີ້ນລົນຄົ້ນຫາ ຢາກໄດ້ຢາກມີຫັ້ນນະທຸກຄົນ. ເພິ່ນກໍບໍ່ໄດ້ຢູ່ຊື່ໆໃດ ຮູ້ຈັກເຮັດຮູ້ຈັກຫາຄືກັນທຸກຄົນເອີຍເນາະ. ເພິ່ນກະມີໄມ້ມີມືຂຶ້ນມາກະຈາກຜູ້ຫຼັກຜູ້ໃຫຍ່ ແລ້ວກະ FC ຂອງເອື້ອຍອ້າຍໝົດທຸກຄົນທີ່ເຂົ້າມາຖ່າຍເພິ່ນນັ້ນແຫຼະທຸກຄົນ. ບ່າວບ້າງກະນີ້ແຫຼະ ຊ່ອງນ້ອຍໆ ເນາະ ຊ່ອງນ້ອຍໆ ພີ່ນ້ອງ. ດຽວອັນມື້ໜ້າເນາະ ມື້ໜ້າ ຫຼືວ່າບ່າວນົງເພິ່ນຈະເຂົ້າມາຫາບ່າວສວນ ກະຖ້າຕິດຕາມເບິ່ງຊ່ອງເພິ່ນນຳພີ່ນ້ອງ. ວ່າມື້ນີ້ເພິ່ນບໍ່ໄດ້ເຂົ້າມາບໍ່ມື້ນີ້? ມື້ນີ້ເພິ່ນເຂົ້າມາມອບເງິນໃຫ້ບ່າວສວນ. ໂອ້ ແຕ່ເຊົ້າພຸ້ນເນາະ. ຕອນທ່ຽງ. ທ່ຽງເນາະ. ໂດຍ ຕອນທ່ຽງ. ໂອ້ ເດ້ພີ່ນ້ອງ ກະຖ້າຕິດຕາມເບິ່ງນຳເພິ່ນແດ່ເນາະ ນຳບ່າວນົງແດ່ ເປັນກຳລັງໃຈໃຫ້ເພິ່ນແດ່ທາງນັ້ນກະໄດ້. ໂດຍ. ບ່າວບ້າງກະເປັນກຳລັງໃຈໃຫ້ຄືກັນເດີພີ່ນ້ອງເດີເນາະ. ເອົາ ໄປແລ້ວບັດນີ້ ກົດໄລກົດແຊກົດຕິດຕາມໄວ້ ເພື່ອບໍ່ພາດຄລິບບ່າວສວນ ຊິເອົາມາອັບເດດໃຫ້ເບິ່ງອີກມື້ໜ້າມື້ໃນ ວ່າເພິ່ນໄປຂາຍຕະຫຼາດນ້ອຍໄດ້ກຳໄລເທົ່າໃດເນາະ. ໂດຍ ດຽວມາຕິດຕາມເບິ່ງນຳກັນພີ່ນ້ອງ. ໄປແລ້ວ ສະບາຍດີບ່າວສວນ. ສະບາຍດີ. ຜູ້ຫຼັກຜູ້ໃຫຍ່ ຢູ່ດີມີແຮງຈານບ້າງ. ສາທຸ. ໄປພີ່ນ້ອງ. ເອີຍ ຜູ້ນ້ອຍໆນີ້ ບາຍບາຍ ບາຍບາຍບ່າວກ່ອນ ບາຍບາຍປ້າລຸງ ບາຍບາຍດູເປັນບໍ່? ນີ້ໃຫ້ເປັນນີ້ ບາຍບາຍ. ບາຍບາຍບໍ່ເປັນແລ້ວ. ເອີຍ ຍັງນ້ອຍຢູ່. ຜູ້ນັ້ນເດ້ ບາຍບາຍເດ້ ເຫັນບໍ່? ເອີຍ ຍັງອາຍຢູ່. ເອົາ ໃສ່ເສື້ອເດີລາວເດີ ເດີ.